ອເຄ ສະບາຍດີທຸກທ່ານທີ່ເຂົ້າມາຮັບຊົມກັນໃນຄລິບນີ້. ຄລິບນີ້ຂ້ອຍຈະມາສອນວິທີການໃສ່ບັນຊີທະນາຄານເນາະ ເພື່ອຮັບເງິນຈາກຢູທູບ ວ່າມີວິທີໃສ່ກອກບັນຊີທະນາຄານແນວໃດ ເພື່ອຮັບເງິນຈາກຢູທູບໄດ້ໃນປະເທດລາວ. ສຳລັບໃຜທີ່ເຂົ້າມາໃໝ່ກໍຢ່າລືມກົດຕິດຕາມ ແລະ ກົດກະດິ່ງ ມີສາລະດີໆໃໝ່ຈະໄດ້ບໍ່ພາດຊົມກັນເນາະ. ສຳລັບວິທີການກອກບັນຊີທະນາຄານການຄ້າຕ່າງປະເທດລາວເພື່ອຮັບເງິນຈາກຢູທູບ ມີວິທີແນວໃດ ໄປເບິ່ງກັນເລີຍ. ໂອເຄເນາະ ໃຫ້ມາທີ່ກູເກີນກັນເລີຍເນາະ. ຈິ້ມໄປເລີຍເນາະ ປຶ້ງ ແລ້ວໃຫ້ມາພິມຄຳວ່າ youtube.com ເນາະ ນີ້ເນາະ ຫຼືວ່າມາທີ່ຢູທູບໜ້າແລກນີ້ກໍໄດ້ເນາະ ກົດເຂົ້າໄປເລີຍເນາະ ປຶ້ງ. ຈາກນັ້ນເນາະ ກໍໃຫ້ເຮົາມາທີ່ລົງຊື່ເຂົ້າໃຊ້ງານຢູທູບນີ້ເນາະ ຄລິກເຂົ້າໄປເລີຍ ຈິ້ມໄປເລີຍ ປຶ້ງ. ຫຼັງຈາກນັ້ນເຮົາກໍເລືອກບັນຊີຈີເມວຂອງເຮົາທີ່ເຮົາຕັ້ງຫັ້ນເນາະ ຕາມດ້ວຍພາສເວີດເນາະ ລັອກອິນເຂົ້າໄປຈີເມວຂອງເຮົາຫັ້ນເນາະ. ເມື່ອເຮົາໃສ່ລະຫັດຜ່ານສຳເລັດແລ້ວ ເຮົາກໍກົດທີ່ຖັດໄປນີ້ເນາະ ຈິ້ມໄປເລີຍ ປຶ້ງ. ເມື່ອມັນມາໃນໜ້ານີ້ເນາະ ໃຫ້ເຮົາມາຈິ້ມທີ່ນີ້ນີ້ເນາະ. ຈິ້ມໄປເລີຍ ປຶ້ງ. ຫຼັງຈາກນັ້ນເນາະ ມັນຈະມາອອກຕົວນີ້ມາເນາະ ໃຫ້ເຮົາເລືອກທີ່ຄຣີເອເຕີສະຕູດິໂອນີ້ເນາະ ເຂົາວ່າຈະເຂົ້າໄປຫຼັງບ້ານຂອງຢູທູບເນາະ ຈິ້ມໄປເລີຍ ປຶ້ງ. ຫຼັງຈາກນັ້ນກໍໃຫ້ມາເລືອກທີ່ຊ່ອງນີ້ເນາະ ມາເລືອກທີ່ຊ່ອງນີ້ເນາະ ຈິ້ມໄປເລີຍ ປຶ້ງ. ເມື່ອເລືອກທີ່ຊ່ອງເນາະ ໃຫ້ມາເລືອກທີ່ໃນສ່ວນຂອງການສ້າງລາຍໄດ້ນີ້ເນາະ ໃຫ້ຊູມເຂົ້າມາເນາະ ແລ້ວກໍຈິ້ມເຂົ້າທີ່ການຕັ້ງຄ່າການສ້າງລາຍໄດ້ນີ້ເນາະ ຈິ້ມເຂົ້າໄປເລີຍ ປຶ້ງ. ຫຼັງຈາກນັ້ນໃຫ້ມາທີ່ການຕວດສອບ ຫຼື ການປ່ຽນແປງເນາະ. ເມື່ອເຮົາຜ່ານກົດຂອງຢູທູບຮຽບຮ້ອຍແລ້ວເນາະ ມັນຈະສົ່ງພິນ ເອີ້ນວ່າກູເກີແອັດເຊັນ ມັນຈະສົ່ງລະຫັດຫົກໝາຍເລກມາເນາະ ໃຫ້ເຮົາຢືນຢັນຕົວຕົນເພື່ອຮັບເງິນເນາະ. ທີນີ້ຂ້ອຍຈະໃສ່ບັນຊີທະນາຄານກ່ອນເນາະ. ເມື່ອມາໃນໜ້ານີ້ແລ້ວເນາະ ໃຫ້ທ່ານມາທີ່ການຕັ້ງຄ່າແອັດເຊັນຕົວນີ້ນີ້ເນາະ. ໂອເຄເນາະ ຈິ້ມເຂົ້າໄປເລີຍເນາະ ປຶ້ງ. ຫຼັງຈາກນັ້ນເນາະ ມັນຈະມາໃນບັນຊີກູເກີແອັດເຊັນຂອງເຮົາເນາະ ມັນຈະມີຍອດເງິນ ຖ້າມີຍອດເງິນເກີນ 10 ໂດລາແລ້ວ ມັນຈະອະນຸມັດໃຫ້ເຮົາເປີດສ້າງລາຍໄດ້ໄດ້ ໃສ່ບັນຊີທະນາຄານໄດ້ເນາະ ສົ່ງພິນມາໃຫ້ເຮົາໄດ້ເນາະ. ໂອເຄເນາະ ເມື່ອມາໃນໜ້ານີ້ເນາະ ກະໃຫ້ເຮົາມາທີ່ສາມຂີດຕົວນີ້ນີ້ເນາະ ສາມຈ້ຳນີ້ເນາະ ຈິ້ມເຂົ້າໄປເລີຍເນາະ ປຶບ ແລ້ວມັນຈະອອກມາແນວນີ້ເນາະ ກະໃຫ້ເຮົາເລືອກໂຕອັນທີໜຶ່ງນີ້ເລີຍເນາະ ຈິ້ມໄປເລີຍເນາະ ປຶບ. ເມື່ອຈິ້ມເຂົ້າໄປແລ້ວເນາະ ມັນຈະອອກມາໃນໜ້ານີ້ເນາະ ກະໃຫ້ເຮົາມາທີ່ເພີ່ມວິທີການຊຳລະເງິນນີ້ເນາະ ຈິ້ມໄປເລີຍເນາະ ປຶບ. ໂອເຄ ມັນຈະໃຫ້ເຮົາເລືອກເນາະ ວ່າຈະໃຫ້ເຮົາໄປຖອນເອົາບໍ່ ຫຼືວ່າໃຫ້ເຮົາໂອນເຂົ້າບັນຊີທະນາຄານເຮົາເລີຍບໍ່ເນາະ. ຖ້າເຮົາຢາກໃຫ້ໄປຖອນເອົາ ກໍໃຫ້ເຮົາໄປເລືອກຄລິກຕົວນີ້ເນາະ ຜ່ານເວັສເທີນຢູນຽນເນາະ. ແຕ່ວ່າຄລິບນີ້ຂ້ອຍຈະມາສອນວິທີການໃສ່ບັນຊີທະນາຄານ ໃຫ້ມັນໂອນເງິນເຂົ້າບັນຊີທະນາຄານຂອງເຮົາເລີຍເນາະ ເພາະວ່າມັນຈະສະບາຍເນາະ. ເມື່ອມາໃນໜ້ານີ້ເນາະ ເຮົາກໍເລືອກໂອນຜ່ານບັນຊີທະນາຄານນີ້ເນາະ ຕົວເຄິ່ງກາງນີ້ເນາະ ຈິ້ມເຂົ້າໄປເລີຍເນາະ ຈິ້ມເຂົ້າຕົວເຄິ່ງກາງນີ້ເນາະ ຈິ້ມໂຕເຄິ່ງກາງນີ້ປຶບ ເຖິງຂັ້ນຕອນວິທີການໃສ່ເລກບັນຊີທະນາຄານຂອງເຮົາເນາະ. ມັນຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ໂຕທຳອິດນີ້ບໍ່ໃສ່ກໍໄດ້ເນາະ, ໃຫ້ເຮົາມາໃສ່ອັນທີສອງນີ້ໄປເລີຍເນາະ. ໂຕທຳອິດມັນຈະບໍ່ບັງຄັບເນາະ. ກະໂຕທຳອິດນີ້ມັນເປັນຊື່ຜູ້ຮັບເງິນເນາະ, ເປັນຊື່ຂອງເຮົາທີ່ວ່າຢູ່ໃນບັນຊີທະນາຄານຫັ້ນເນາະ, ໃຫ້ໃສ່ຕົງກັນກັບບັນຊີ Google AdSense ເນາະ. ໂຕນີ້ເປັນຊື່ບັນຊີທະນາຄານຂອງເຮົາ ເປັນຊື່ ເວົ້າງ່າຍໆ ເປັນຊື່ຂອງເຮົາເນາະ ທີ່ຢູ່ໃນບັນຊີທະນາຄານຫັ້ນເນາະ. ມາອັນທີສອງນີ້ແມ່ນຊື່ທະນາຄານ ວ່າເຮົາຊິໃສ່ທະນາຄານຫຍັງເນາະ, ທະນາຄານພົງສະຫວັນເນາະ, ທະນາຄານກະສິກຳບໍ ສົ່ງເສີມກະສິກຳບໍເນາະ ຫຼືວ່າທະນາຄານການຄ້າຕ່າງປະເທດ, ເຮົາກໍໃສ່ທະນາຄານ ໃສ່ຊື່ເຕັມຂອງມັນເນາະ. ໃຫ້ໃສ່ເປັນພາສາອັງກິດເນາະ, ເປັນພາສາອັງກິດໝົດເນາະ, ແນະນຳໃຫ້ໃສ່ເປັນພາສາອັງກິດເນາະ. ຖ້າເປັນປະເທດໄທ ເຂົາຈະໃຊ້ພາສາໄທໄດ້ເນາະ, ແຕ່ວ່າລາວນີ້ຕ້ອງໃຊ້ເປັນພາສາອັງກິດໝົດເນາະ. ໂຕທີສອງນີ້ເປັນຊື່ທະນາຄານເນາະ, ຊື່ໂຕເຕັມເນາະ, ເຮົາໃຫ້ໃຊ້ໂຕເຕັມເນາະ, ບໍ່ໃຫ້ໃຊ້ໂຕຫຍໍ້ເນາະ. ມາໂຕທີສາມນີ້ເນາະ Swift Code ເນາະ. Swift Code ນີ້ເຮົາສາມາດໄປເອົາຢູ່ໃນ Google ກໍໄດ້ ຫຼືວ່າເອົາຢູ່ໃນປຶ້ມບັນຊີ ອັນນ່າ ເຮົາຝາກເງິນຫັ້ນກໍໄດ້ເນາະ, ມັນຈະມີ Swift Code ຢູ່ທາງທ້າຍຫັ້ນເນາະ. ເບິ່ງ ຂ້ອຍຈະແຄປຮູບໃຫ້ເບິ່ງເນາະ, ມັນຈະຢູ່ນີ້ນີ້ເນາະ, ມັນໂຕນີ້ນີ້ເນາະ. ໂອເຄເນາະ, ເຮົາໃຊ້ຕາມຂ້ອຍກໍໄດ້ເນາະ. ໂຕນີ້ເປັນ Swift Code ຂອງທະນາຄານການຄ້າ. ຕໍ່ມາເນາະ ໂຕນີ້ນີ້ເນາະ ກໍໝາຍຄວາມວ່າໃຫ້ເຮົາໃສ່ເລກບັນຊີຂອງເຮົາເນາະ, ເລກບັນຊີທະນາຄານຂອງເຮົາເນາະ. ເຮົາກໍພິມໝາຍເລກໃສ່ ແລະ ໂຕຕໍ່ມານີ້ກໍແມ່ນໃຫ້ໃສ່ຄືນອີກຄັ້ງໜຶ່ງເນາະ, ໃສ່ເລກບັນຊີເຮົາຢ້ຳຄືນອີກຄັ້ງໜຶ່ງເນາະ. ຕົວຢ່າງຂ້ອຍຈະໃສ່ໃຫ້ເບິ່ງເນາະ, ນີ້ນີ້ເນາະ, ໂຕນີ້ເປັນຊື່ເຈົ້າຂອງຜູ້ຮັບເງິນເນາະ, ເປັນຊື່ເຮົາເນາະ. ມາໂຕທີສອງ ມັນຊື່ທະນາຄານການຄ້າເນາະ, ຊື່ເຕັມເນາະ. ໂຕທີສາມແມ່ນ Swift Code ເນາະ, ເປັນທະນາຄານການຄ້າ ມັນຈະຄືກັນໝົດເນາະ, ມັນຈະຄືກັນໝົດເນາະ, ຄືໂຕນີ້ເລີຍເນາະ. ຕໍ່ມາໂຕນີ້ແມ່ນເລກບັນຊີຂອງເຮົາເນາະ, ມັນຈະໂອນເງິນເຂົ້າບັນຊີຂອງເຮົາໂຕນີ້ນີ້ເນາະ. ຕໍ່ມາກໍຢ້ຳບັນຊີທະນາຄານອີກ, ເລກບັນຊີຄືນອີກເນາະ, ໃສ່ຄືນເນາະ. ກະຫຼັງຈາກນັ້ນກໍເລື່ອນລົງມາເນາະ, ເລື່ອນລົງມາແລ້ວມັນຈະເຫັນຄຳວ່າ Save ຢູ່ນີ້ນີ້ເນາະ. ເຮົາກໍຕິກຢູ່ນີ້ແລ້ວກໍ Save ເນາະ. ຫຼັງຈາກເຮົາກົດ Save ແລ້ວເນາະ, ຈິ້ມທີ່ Save ເນາະ ປຶບ ແລ້ວມັນຈະມາເປັນແບບນີ້ເນາະ. ມັນຈະວ່າ ຖືວ່າຮຽບຮ້ອຍແລ້ວເນາະ. ຖ້າວ່າເຮົາຢາກ ທຸກໆວັນທີ 12 ຂອງເດືອນ ມັນຈະປະມູນສະເລ່ຍລາຍໄດ້ຂອງເຮົາມາໃນບັນຊີ Google AdSense ເນາະ ແລະ ປະມານວັນທີ 22 ຂອງທ້າຍເດືອນ ມັນຈະໂອນເງິນເຂົ້າບັນຊີທະນາຄານເຮົາເນາະ. ແຕ່ເປັນທະນາຄານການຄ້າ ມັນຈະຊ້າປະມານ 1 ມື້ ຫຼືວ່າ 2 ມື້ນີ້ເນາະ, ເທົ່າທີ່ຂ້ອຍໄດ້ຮັບຜ່ານມາເນາະ. ປະມານວັນທີ 24 ມັນຈະໂອນເຂົ້າໃຫ້ເຮົາເນາະ. ໂອເຄເນາະ, ໃນຕໍ່ໄປເຮົາຈະບໍ່ໃຫ້ມັນໂອນເງິນເຂົ້າບັນຊີທະນາຄານ, ເຮົາກໍສາມາດປ່ຽນແປງໄດ້ເນາະ. ສາມາດແອັດວິທີການຊຳລະເງິນໃໝ່ກໍໄດ້ເນາະ. ແຕ່ວ່າໂຕນີ້ນີ້ມັນຜ່ານບັນຊີທະນາຄານແລ້ວເນາະ. ໂອເຄ, ສຳລັບຄລິບນີ້ກະມີພຽງສ່ຳນີ້ເນາະ. ໃຜທີ່ວ່າບໍ່ເຂົ້າໃຈບ່ອນໃດກໍສາມາດຂຽນຄອມເມັນ ຂຽນຄວາມຄິດເຫັນໄວ້ດ້ານລ່າງຂອງຄລິບໄດ້ເນາະ, ຈະມາຕອບຄຳຖາມໃຫ້ກັບທຸກໆທ່ານເລີຍເນາະ. ໂອເຄ, ຂໍຂອບໃຈ, ສະບາຍດີ.